ເມນູກ້ອຍຫອຍແດງເນາະ ເລື່ອງຂອງເລື່ອງກໍຄືໄປຢາມມອງກັບຢາມເບັດ ແຕ່ຜົນປາກົດວ່ານ້ຳຖ້ວມມອງກັບຖ້ວມເບັດ ຂ້ອຍບໍ່ໄດ້ຢາມຈ້ອຍ ກໍເລີຍເລືອດໄປເຫັນເດ້ ເຫັນຫອຍສອງໜ່ວຍ ເຈົ້າຂອງຄິດວ່າ ຫື ຄິດຮອດບັນຍາກາດຕອນໄປເຊົ່າຫໍພັກຢູ່ ມັນຊິມີຫ້ອງນ້ຳຜູ້ສາວເດ້ຢູ່ຫັ້ນ ຂ້ອຍກໍໄປເກັບເອົາເດ້ ເລື່ອງຂອງເລື່ອງຫັ້ນໃດ ມັນຢູ່ໃນເມືອງເດ້ເນາະ ແຕ່ກີ້ຢູ່ກາງໃນເມືອງ ຢາກກິນເດ້ເນາະ ຄົນບ້ານນອກເຮົາໃນເມືອງ ບັດນີ້ເຫັນຫົວຫອຍແລ້ວຢູ່ຂ້າງມັນມີຫ້ອງນ້ຳອີກໃດ ບໍ່ໄດ້ສົນໃດ ກໍພາກັນໄປເກັບເອົາເດ້ ຈັກຂີ້ຈັກຫັ້ນຈັກນີ້ແຫຼະ ລົງຈັກເຂົາຍ່ຽວ ຂ້ອຍກໍເກັບມາກ້ອຍກິນ ແຊບເສີຍ ກໍເລີຍຄິດເຫັນບັນຍາກາດວ່າເຈົ້າຂອງກໍຢູ່ບ້ານນອກທັງທີເນາະ ຢູ່ບ້ານເຮົາ ເອົາມາກ້ອຍກ່ອນນາ ເຈົ້າຂອງຄິດວ່າ ຮື້ຟື້ນຄວາມຈຳຫັ້ນນາ ຮື້ຟື້ນຄວາມຈຳ ກໍເລີຍເກັບສະສົມພີ່ໆ ຍ່າງເກັບເລາະມາ ກໍເລີຍມາແຊ່ໄວ້ຄືນໜຶ່ງ ຫຼັງຈາກນັ້ນເຮົາກໍມາຕົ້ມນະພີ່ໆ ແລ້ວແຕ່ຄົນຊິເຮັດເນາະ ຄືຂ້ອຍກໍຄືຕົ້ມຊື່ໆນີ້ແຫຼະ ແລ້ວກໍຈີ່ມາລ້າງ ແລ້ວກໍກ້ອຍເນາະ ໃສ່ປາແດກ ແປ້ງນົວ ເຄື່ອງປຸງ ຄືພີ່ໆເຄີຍໃສ່ຫັ້ນແຫຼະ ສ່ຳນີ້ກໍແຊບແລ້ວພີ່ໆເນາະ ໂອເຄແຫຼະ ສ່ຳນີ້ ໂອ້ ສຸດໆແຫຼະ ຂ້ອຍບອກເລີຍວ່າກ້ອຍຫອຍນີ້ ແມ່ນໃຜເຄີຍກິນນີ້ ຖືວ່າເປັນເມນູໜຶ່ງທີ່ວ່າມີທາດເຫຼັກ ມີທາດອາຫານດີເດ້ພີ່ໆ ໄດ້ແຂງແຮງໄດ໋ ຖ້າກິນໝູຫຼາຍບໍ່ໄດ້ ຈະຄວາມດັນຂຶ້ນ ຈະໄດ້ຕຸ້ຍ.